ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ເຮືອນຊານລານແປ້ນນ້ອງວິ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ເຂົ້າມາຫຼາຍມື້ແລ້ວພີ່ນ້ອງເອີຍເນາະ, ມື້ນີ້ກໍເຂົ້າມາຫານ້ອງວິເພິ່ນພີ່ນ້ອງເອີຍເນາະ. ພໍດີວ່າທາງຊ່າງເພິ່ນກະກຳລັງແອ້ມຫ້ອງໃຫ້ແມ່ນ້ອງວິຢູ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ວ້າວ ກໍ່ແລ້ວໄດ໋ພີ່ນ້ອງເອີຍເນາະ. ເພິ່ນແອ້ມຝາເອົາພີ່ນ້ອງເນາະ. ນີ້ ສະບາຍດີອ້າຍ. ສະບາຍດີ. ໂດຍ ສະບາຍດີເດີ. ພີ່ນ້ອງເອີຍເນາະ ມາ ມາພີ້ພີ່ນ້ອງເອີຍເນາະ. ເອົາພີ້ເນາະ ເອົາອ້າຍ ເຮົາໃຫ້ເຈົ້າເລືອກລະຫວ່າງ M100 ກັບສະປອນເຊີ. ເບິ່ງ ຊິເອົາຕົວນີ້ມາ. ໂອ້ ເປັນຫຍັງຄືເລືອກຕົວນີ້? ຕົວນີ້ມັນແຊບກວ່າ. ແຊບກວ່າ M100. ແມ່ນ. ວ້າວ ແຕ່ວ່າ M100 ກິນຫຼາຍບໍ່ໄດ້. ອໍ ໃຈສັ່ນບໍ່? ແມ່ນ ໃຈສັ່ນ. ແລ້ວໄດ໋ນີ້ເນາະ ໃກ້ແລ້ວເນາະ. ໃກ້ແລ້ວ ມື້ອື່ນກໍຊິ ເອົາ ສະບາຍດີເດີ ບ່າວແລມໂບ້ ໂດຍ ນ້ອງວິເນາະ. ເອົາ ໃຫ້ທາງທ້າວພໍ່ເລືອກ ເລືອກ M100 ເນາະ. M100. ໂອ້ ເອົາ ອາຫຼານເຈົ້າຕ້ອງໄດ້ກິນສະປອນເຊີ. ນ້າບ່າວຕ້ອງກິນຕົວນີ້. ເອົາ ເຈົ້າ ຂ້ອຍຕົວນີ້. ເຈົ້າເດັກນ້ອຍກິນຕົວນີ້. ໂດຍ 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 ມາ ເອົາໄປໃຫ້ອັນນ່າປ້າເຈົ້າເລີຍ. ເອົາ M100 ນະ ເນາະ. ຂອບໃຈ ຂອບໃຈຄືກັນເນາະ. ມາພີ້ ບ່າວແລມໂບ້ ເນາະ. ແອ້ມຍັງເຫຼືອຢູ່ແຜ່ນໜຶ່ງບໍ່ ຢູ່ນີ້ໝ່ອງນີ້ເນາະ? ແມ່ນແລ້ວ ແຜ່ນດຽວ. ຍັງເຫຼືອອີກແຜ່ນໜຶ່ງພີ່ນ້ອງເອີຍເນາະ. ເອົາ ມື້ອື່ນຈະວ່າປິດຈັອບບໍ່ຈັກນີ້ເນາະ ຫຼືວ່າບໍ່ແລງນີ້ບໍ່ຈັກນີ້ເນາະ. ຝັ່ງນີ້ແລ້ວ ແລ້ວ ແລ້ວນີ້ພີ່ນ້ອງເອີຍເນາະ. ມື້ອື່ນພຸ້ນລະປິດຈັອບ. ມື້ອື່ນປິດຈັອບເນາະ. ພີ່ນ້ອງເອີຍ ກໍຖືວ່າເນາະ ດີໃຈນຳບ່າວແລມໂບ້ເອີຍເນາະ. ແລ້ວ ແລ້ວກໍຍ້າຍອັນແມ່ນ້ອງວິລົງມາເລີຍບັດນີ້ເນາະ. ຢູ່ພຸ້ນຮ້ອນອີ່ຫຼີ ຂ້ອຍເປີດພັດລົມດຽວນີ້. ເອົ້າ ແທ້ແຫຼະ ຍາມຮ້ອນ. ຮ້ອນອີ່ຫຼີ. ຍາມຮ້ອນມັນກໍຮ້ອນອີ່ຫຼີເດ້. ອັນເຖິງວ່າມັນຊິເປັນແຜ່ນລູຊິງກໍຕາມ ຖ້າເປັນສັງກະສີແຮງກວ່າລູຊິງອີກ ເພາະວ່າມັນຊິບາງກວ່າຕົວນີ້. ຮ້ອນນະ ຄືເຮືອນເຈົ້ານະ ນະ. ໂດຍ ຮ້ອນແຫຼະ. ຢູ່ກໍບໍ່ໄດ້. ກາງຄືນຊຸມເຈົ້າຢູ່ແບບໃດ? ເອົາ ກາງຄືນກໍນອນ ນອນຂ້າງນອກ. ນອນຢູ່ໝ່ອງນອກບໍ່? ໂດຍ ນອນໝ່ອງນອກ. ນ້ອງວິນອນຢູ່ໃສເຈົ້າ? ນອນຢູ່ເຮືອນກໍຮ້ອນຄືກັນ. ແນວມັນແຫຼະ ຍາມມັນຮ້ອນ ເປີດພັດລົມກໍມັນດູດອາຍພີ່ນ້ອງເອີຍເນາະ ອາຍຄວາມຮ້ອນ. ບໍ່ໄດ້ເວົ້າພີ່ນ້ອງເອີຍເນາະ ຮ້ອນກໍຮ້ອນແບບ ມັນບໍ່ຄືຮ້ອນອັນ ຮ້ອນ ເຢັນລະ. ຈັກຊິວ່າຈັ່ງໃດພີ່ນ້ອງເນາະ ມັນຮ້ອນກໍຮ້ອນອີ່ຫຼີຫຼໍຫັ້ນນະ. ແຕ່ວ່າກິນຫຼືຍັງບໍ່ຄັກ? ຮະ? ນ້ຳອັນນີ້. ບໍ່ ນ້າບ່າວກິນມາແລ້ວ ກິນໂລດເຈົ້າຫະ. ເພາະວ່າຍາມຮ້ອນເດືອນ 4 ລາວນີ້ມັນຄືແບບຮ້ອນເກີນຫັ້ນນະພີ່ນ້ອງ ຕ້ອງແບບເດິກໆໄປເນາະ ໂດຍ ປະມານຕີ 1 ຕີ 2 ຫາຕີ 3 ແລ້ວມັນກໍຊິເຢັນເອງດອກພີ່ນ້ອງເນາະ. ແຕ່ຕອນຫົວຄ່ຳນີ້ຄືແບບຕ້ອງເປີດພັດລົມກ່ອນເນາະ ໂດຍ ຮ້ອນ. ລາວຢູ່ເທິງນີ້ຄືແບບເຈົ້າເປີດພັດລົມໃຫ້ລາວວ່າຕອນນີ້? ໂດຍ ເປີດພັດລົມ. ເປີດພັດລົມເລີຍ. ນ້າບ່າວ ຢູ່ ປ້າບຸນມາປ້າບອກໃຫ້ບອກ. ພັດລົມບໍ່? ສອງອັນ. ພັດລົມສອງອັນ. ຍາມຮ້ອນກໍເປືອງພັດລົມເນາະພີ່ນ້ອງ ຍາມໜາວກໍເປືອງຜ້າຫົ່ມ ຕຸ້ມຜ້າຫົ່ມເດ້ເນາະ. ລະຫວ່າງຍາມໜາວກັບຍາມຮ້ອນເຈົ້າເອົາຫຍັງ? ຍາມໜາວ. ໂອ້ຍ ເອົາຍາມໜາວເວີຍ. ເຈົ້າມັກຍາມໜາວບໍ່? ໂດຍ ຍາມໜາວນີ້ສະບາຍ ກຸມຕຸ້ມຜ້າຫົ່ມເອົາເລີຍ. ບໍ່ຕ້ອງອາບນ້ຳ. ໂດຍ. ຍາມຮ້ອນເຈົ້າອາບນ້ຳຈັກເທື່ອ? ຍາມຮ້ອນນີ້ ໂອ້ ຫຼາຍເທື່ອ. ອາບຫຼາຍເທື່ອກໍຄືເກົ່າ. ຄືເກົ່າ. ຮ້ອນຄືເກົ່າ. ເຈົ້າຈັກເທື່ອແລ້ວ? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວ. ນ້າບ່າວຢູ່ໃນລົດນະເຢັນຢູ່ ຕອນຢູ່ນຳລົດເຢັນແຮງ ບັດພໍລົງຈາກລົດ ໂອ້ ຄົນລະເລື່ອງ ຮ້ອນ ມີແບບມີເຢັນມີຮ້ອນເນາະພີ່ນ້ອງເອີຍເນາະ ປັບໂຕບໍ່ທັນ ເປັນໄຂ້ ເປັນໄຂ້ຍ້ອນເລີຍເນາະ. ເຕັງທ້ອງເລີຍກິນເລີຍ. ໃສ? ເຕັງທ້ອງກິນອີ່ມ. ໂອ້ ເອົາໆ ກິນ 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 ກິນໃຫ້ທ້ອງເບັງໄປໂລດເນາະ. ອັນເວລາກາງເວັນເຮົາກໍເປີດໜ້າຕ່າງໄວ້ແບບນີ້ເນາະ ບ່າວແລມໂບ້. ໂດຍ. ເອົາລາວລົງມາ ໂອ້ ເຢັນຢູ່ດອກນີ້. ເຢັນເລີຍນີ້. ເພາະວ່າໜ້າຕ່າງໃສ່ຫຼາຍອັນເນາະພີ່ນ້ອງ ເປີດມຸມນັ້ນ ແລ້ວກໍມຸມນີ້ ແລ້ວກໍມຸມນັ້ນພີ່ນ້ອງເອີຍເນາະ. ແມ່ນ. ມັນກະຊິເຢັນຢູ່ ເຢັນກວ່າຢູ່ເທິງເຮືອນຢູ່ຫຼາຍເທົ່າເລີຍ ພີ່ນ້ອງເອີຍເນາະ. ເພິ່ນກັ້ນໃຫ້ເນາະ ສອງຫ້ອງ ພີ່ນ້ອງເອີຍເນາະ. ແຕ່ວ່າໂຕນັ້ນກໍຄືແບບປ່ອຍໂລ່ງເລີຍ ເປັນບ່ອນຍ່າງຫຼິ້ນອອກກຳລັງກາຍລາວຊະເນາະ. ລາວເຮັດນຽບໄດ໋ພີ່ນ້ອງ ງານລາວກໍຖືວ່າຜ່ານ ໄດ້ການເລີຍ ຖືວ່າໂອເຄຫັ້ນນະເນາະ. ຊ່າງທີ່ວ່າເຮັດຫ້ອງນ້ຳນ້ອງແພນຫັ້ນແຫຼະພີ່ນ້ອງເນາະ. ຄັກຢູ່ ຄັກຢູ່ ໄດ້ການ. ເຮືອນນ້ອງນ້ຳ ພີ່ນ້ອງເອີຍເນາະ ໜ້າຊິເປັນສີນີ້ພີ່ນ້ອງເນາະ ສີນີ້ແຫຼະ. ສີອອກແບບສີໄມ້ ໄມ້ພະຍຸງ ໄມ້ດູ່ພີ່ນ້ອງເອີຍເນາະ ເປັນສີໄມ້ເລີຍນະເນາະ ເປັນສີໄມ້ເລີຍ ງາມພີ່ນ້ອງເອີຍເນາະ. ເຮືອນນ້ອງນ້ຳກໍຊິເອົາສີນີ້ແຫຼະໃຫ້ເພິ່ນ ກໍຊິບໍ່ຕ້ອງການຄືເຮືອນນ້ອງໄຊເນາະ ຄືແບບເອົາລຽບ ເອົາແບບນັ້ນເລີຍເນາະ ໝ່ອງທວນໝ່ອງຫຍັງກໍຊິສີດຽວກັນເລີຍ ແບບວ່າໃຫ້ມັນນຽບໄປເລີຍຫັ້ນນະເນາະ. ຈັ່ງໃດເຈົ້າວ່າງາມບໍ່ເຈົ້າວ່າ? ໂດຍ ງາມໄອ້ສີນີ້. ເຈົ້າກໍມັກບໍ່ແລມໂບ້? ໂດຍ ມັກ ສີນີ້ໄດ໋. ໂດຍ ມັກລະໃຈ. ອໍ ນີ້ກໍມັກຄືກັນ. ແມ່ນ ແຕ່ລະຄົນກໍ ເພິ່ນມັກສີແບບນີ້ເນາະພີ່ນ້ອງ. ມັກ ມັກ ຜ້າມັນກໍມັນເປັນສີແບບນີ້ລະ ຖືວ່າໄດ້ເລື່ອງ. ຜ່ານເນາະ. ໂດຍ ງາມ. ໂຕະນີ້ຊິເອົາສີນີ້ແຫຼະພີ່ນ້ອງເນາະ ເພາະວ່າໂຕນີ້ມັນຈາງແດ່ໜ້ອຍໜຶ່ງ. ສີໂຕນີ້ນະເຂັ້ມດີ ມັນເປັນແບບສີໄມ້ໂດຍສະເພາະເລີຍເນາະ ໄມ້ພາເຊລາທີ່ວ່າເພິ່ນເອົາເຮັດພີ່ນ້ອງເອີຍເນາະ. ແຕ່ສີໂຕນີ້ກໍງາມຄືກັນ ງາມເປັນຄົນລະແບບ ແຕ່ວ່າມັນສີອ່ອນໂຕນີ້ເນາະ. ໂດຍ ໂຕນີ້ມັນແກ່ພີ່ນ້ອງເອີຍເນາະ. ໂອ້ ນີ້ເອົາແບບນີ້ເລີຍໃຫ້ບ້ານນ້ອງນ້ຳນີ້ ໄດ້ການແລ້ວ ສີນີ້. ເພິ່ນເອົາຕົກກໍບໍ່ອອກ. ມັນບໍ່ອອກແລ້ວ ມັນເປັນສີມັນຕິດລຽບຮ້ອຍແລ້ວເນາະ ເຂົາເຈົ້າອົບມາລຽບຮ້ອຍແລ້ວ. ເນາະ ໂອ້ ຄັກຢູ່ ໄດ້ລົງມາໃຊ້ໃນໄວໆນີ້ເນາະ. ເຢັນໄດ໋ພີ່ນ້ອງເນາະ ເຢັນແບບຈ້ວຍໆເນາະ ບາແລມໂບ້ເນາະ. ໂດຍ ພີ່ນ້ອງເນາະ ປະຕູເພິ່ນເອົາຍູ້ເຂົ້າຂ້າງໃນເນາະ ບາແລມໂບ້. ໂດຍ ຍູ້ເຂົ້າໃນເອົາ. ຍູ້ເຂົ້າໃນເອົາເນາະ. ໄດ້ການ ເຂົ້າ ເຢັນ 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 ເຢັນເນາະ. ໂອ້ ນ້ອງວິພໍດີແຫຼະ ລົງມາເຝົ້າແມ່ຢູ່ພີ້ເນາະ ນ້ອງວິເນາະ. ໂດຍ ໜາເພິ່ນນອນນີ້. ນີ້ແຫຼະອາບນ້ຳເລີຍ. ໂດຍ ສະບາຍ. ເວລາອັນລາວຢາກອາບນ້ຳກໍເຂັນລາວອອກມາພີ້ເນາະ. ໂດຍ ອຸ້ມລາວມາເຂົ້າຫ້ອງນ້ຳເລີຍພີ້. ອາບນີ້ກໍໄດ້ ອາບຢູ່ພີ້ກໍໄດ້. ອາບຢູ່ໃສກໍໄດ້ນະ. ໂດຍ ແບບເປັນແປນກໍໄດ້ ໄດ້ເບິດເນາະ. ໂດຍ ຫ້ອງນ້ຳກໍໃກ້ໆເລີຍບັດນີ້ເນາະ ຕິດນີ້ເລີຍເນາະ. ໂດຍ ຕ່າງຈາກເມື່ອກ່ອນເລີຍພີ່ນ້ອງເນາະ ເມື່ອກ່ອນແບບກະຕ໊ອບນ້ອຍໆຢູ່ໝ່ອງນີ້ ກະຕ໊ອບເຊເນາະ ທີ່ວ່າລາວຢູ່ຕອນນັ້ນເນາະ. ໂດຍ ຫຼັງຈາກທີ່ມັນເພແລ້ວກໍຍ້າຍລາວຂຶ້ນໄປພຸ້ນເນາະ ຍ້າຍຂຶ້ນໄປເຮືອນຫຼັງນັ້ນ. ໂດຍ ແລ້ວກໍບໍ່ໄດ້ພາລາວລົງມາອີກເລີຍພີ່ນ້ອງ ຈົນທີມງານມາເນາະ ມາຖ່າຍທຳ ແຕ່ວ່າຜູ້ໃຫຍ່ເພິ່ນເມດຕານ້ອງວິເນາະ ແມ່ນ້ອງວິພີ່ນ້ອງເອີຍເນາະ ກໍເລີຍໄດ້ເຮືອນໄດ້ຊານຫຼັງງາມໆແບບນີ້ພີ່ນ້ອງເນາະ. ຄັນວ່າບໍ່ມີຜູ້ໃຫຍ່ນີ້ຄືແບບ ປໍເນາະ ເພື່ອຊິຫາເງິນອັນເຮັດເຮືອນຫຼັງໜຶ່ງໄດ້ກໍບໍ່ແມ່ນງ່າຍໆພີ່ນ້ອງເອີຍເນາະ. ນ້ອງວິຈົນກໍບໍ່ຄິດບໍ່ຝັນເນາະ ນ້ອງວິເນາະ. ໂດຍ ວ່າຊິໄດ້ເຮືອນຫຼັງງາມໃຫ້ແມ່ຢູ່ ໃຫ້ແມ່ຊົນພີ່ນ້ອງເອີຍເນາະ. ເຮົາກໍໄດ້ເນາະ ແທ້ຈິງເປັນແບບນີ້ເລີຍ. ບໍ່? ໂດຍ ເຫັນແລ້ວເນາະບັດນີ້. ໂດຍ ກໍຄືບໍ່ຕ້ອງລໍອັນຮອດອະນາຄົດເນາະ ເພາະວ່າ ໂດຍ ເຈົ້າໄດ້ເຫັນກ່ອນເດ້ ໄດ້ເຫັນເຮືອນງາມໆກ່ອນແຫຼະ. ແຕ່ວ່າອະນາຄົດຕອນເຈົ້າໃຫຍ່ບໍ່ຮູ້ວ່າເຈົ້າຊິເປັນຈັ່ງໃດເນາະ ເຈົ້າຊິໄດ້ດູແລແມ່ເຈົ້າບໍ່ຫັ້ນນະ. ແຕ່ຕອນນີ້ເຈົ້າກໍດູແລເພິ່ນໃຫ້ເຕັມທີ່ເນາະ. ໂດຍ ເວລາເພິ່ນບໍ່ສຸກສະບົງສະບາຍກໍຄືແບບນ້ອງວິ ແລ້ວກໍລາວບ່າວເພິ່ນນີ້ແຫຼະ ແລ້ວກໍເອື້ອຍເພິ່ນພີ່ນ້ອງ ເພິ່ນບໍ່ໄດ້ຖິ້ມກັນພີ່ນ້ອງເອີຍເນາະ ເພິ່ນດູແລກັນຕະຫຼອດຫັ້ນນະເນາະ. ໂດຍ ຢ່າງເຊັ່ນເຈົ້ານີ້ແຫຼະເນາະ. ໂດຍ ຫາເງິນຊື້ເຂົ້າຊື້ຫຍັງ. ໂດຍ ລ້ຽງເອື້ອຍພີ່ນ້ອງເອີຍເນາະ. ໂດຍ ເພາະວ່າລາວກໍພິການມາ ໂດຍ ຫຼາຍປີແລ້ວເນາະ. ຕອນນີ້ລາວກໍບາດບີດລາວຫາຍລຽບຮ້ອຍເນາະ. ໂດຍ ມັນຫາຍ ມັນຫາຍໆແດ່. ອັນລາວອາບນ້ຳແລ້ວມັນແຫ້ງ ອາບນ້ຳແຕ່ລະມື້ ເພາະວ່າມັນເປັນແຜກົດທັບເດ້ ເຮົາບໍ່ໄດ້ອອກກຳລັງກາຍ ເຮົານອນຕະຫຼອດເດ້ ມັນກໍ ໂດຍ ມັນເວລາອັນນັ້ນ ມັນເຮັດໃຫ້ເຮົາແບບເກີດແຜໄດ້ພີ່ນ້ອງເນາະ ແບບມັນຊຶມ. ແມ່ນ ນ້ຳມັນຊຶມ ຍາມຮ້ອນແຫຼະແຮງຄັກ. ໂດຍ ມັນເປັນແຜກົດທັບເດ້ ຊີ້ນທີ່ວ່າມັນກົດມ້ຽນເດ້. ໂດຍ. ມັນອັນນັ້ນຕະຫຼອດ. ມັນຊິເປື່ອຍ. ມັນກໍເປື່ອຍ ແມ່ນໆ ເນາະ. ເຈົ້າເຮັດວຽກຫຍັງຊະຄູ່ມື້ນີ້? ເຈົ້າໄປ ໄປທາງໄຮ່ແລ້ວ. ທາງໄຮ່ໃຜ? ໄປທາງໄຮ່ເອງ. ອໍ ທາງໄຮ່ຕົວເອງບໍ? ໂດຍ ແລ້ວ. ເອົາ ແລ້ວເຈົ້າບໍ່ໄດ້ໄປເອົາແຮງຊ່ອຍເຈົ້າບໍ? ເອົາແລ້ວ ແລ້ວວິດແລ້ວ ແລ້ວໄປເຮັດຜູ້ດຽວອີກ ເຮັດນຳພໍ່ເຖົ້າອີກ ໄປຊ່ອຍພໍ່ເຖົ້າອີກ. ອໍ. ໂດຍ ພໍ່ເຖົ້າຊ່ອຍລຳໂບຫ້າມື້ ລຳໂບໄປຊ່ອຍຄືນພໍ່ເຖົ້າຫ້າມື້. ອໍ ຕ່າງຄົນຕ່າງໄປຊ່ອຍກັນເນາະ. ໂດຍ. ອໍ. ແລ້ວປະນ້ອງວິເບິ່ງ ເບິ່ງແມ່ ເບິ່ງແມ່ ເບິ່ງທີມງານນີ້ເຮັດນີ້ ເບິ່ງຈັກອ້າຍເຮັດນີ້ ຂ້ອຍຝາກໃຫ້. ເຂົ້າມາຕັ້ງແຕ່ມື້ນັ້ນເນາະ ຕັ້ງແຕ່ມື້ທີ່ວ່າເພິ່ນຍັງບໍ່ໄດ້ເທເດ້ພີ່ນ້ອງ ຍັງບໍ່ໄດ້ເທພື້ນເທຫຍັງ ເຮົາມາຖ່າຍແລມໂບຕອນນັ້ນເນາະ. ໂດຍ. ແຕ່ມາມື້ນີ້ພີ່ນ້ອງເນາະ ແປກຫູແປກຕາຫຼາຍບໍ່ພີ່ນ້ອງເອີຍເນາະ. ໄດ້ຫຼາຍຢ່າງແຫຼະພີ່ນ້ອງ ໄມ້ພາເຊລານີ້ທາງບ່າວບຸນບໍ່ເປັນຄົນສັ່ງມາ? ໂດຍ. ບ່າວບຸນສາລະວັນເນາະ. ໂດຍ. ດີແລ້ວ ດີແລ້ວເນາະ ພີ່ນ້ອງເອີຍເນາະ ດີໃຈນຳບ່າວແລມໂບເອີຍ ເຮົາກໍໄດ້ເນາະ. ລາວເຫັນແລ້ວບໍ່ເອື້ອຍເຈົ້າ ລາວ ຫຼືວ່າລາວຍັງບໍ່ເຫັນບໍ່? ເຫັນແລ້ວ. ເຫັນແລ້ວບໍ່? ລາວລົງມາຕາລ່າງແລ້ວບໍ່? ໂດຍ ລາວຍັງບໍ່ໄດ້ທັນລົງ. ລາວຍັງບໍ່ທັນໄດ້ລົງເບິ່ງບໍ່ອັນນີ້ນະ? ໂດຍ ຍັງບໍ່ທັນລົງ. ຍິ້ມເປີຍໆບໍ່ຈັກບັດນີ້ເນາະ. ໂດຍ ລົງມາແລ້ວເຫັນແບບນີ້. ຍູ້ລົດເຂັນ ອອກແຖວບ້ານນີ້. ບໍ່ ເຈົ້າຊິຍູ້ເຂັນແມ່ເຈົ້າອ້ອມນີ້ເລີຍເນາະ. ໂດຍ ອ້ອມໃຫ້ລາວເບິ່ງເນາະ. ກະໂອເຄແລ້ວ ມັນອັນ ມີໝ່ອງປູແລ້ວພີ່ນ້ອງເນາະ ປູອັນຊີມັງແລ້ວເນາະ. ໂດຍ ມີແຕ່ເຂັນໃຫ້ນ້ອງວິ ເຂັນອ້ອມ ອ້ອມ ອ້ອມ ແລ້ວກະວົນມານີ້ ແລ້ວກະອ້ອມ ໃຫ້ລາວອອກກຳລັງກາຍໄປນຳ ແກ້ຄຽດໄປນຳຫັ້ນນະ. ໄປໂຮງຮຽນຢູ່ບໍ່ມື້ນີ້ນະ? ໄປຕອນເຊົ້າ. ໄປແຕ່ຕອນເຊົ້າ? ໂດຍ. ຕອນແລງບໍ່ໄດ້ໄປ? ບໍ່ເຫັນໝູ່ຂາດ. ຮະ? ໝູ່ຂາດກໍຂາດນຳ? ໂດຍ. ເອົ້າ. ໄປຄົນດຽວຢ້ານ. ຢ້ານຫຍັງ? ຢ້ານ. ລົດຖີບກໍມີ ຂີ່ໄປແລ້ວແຫຼະ. ບໍ່ຢ້ານ. ຮະ? ແລ້ວຄູວ່າຢາກໃສ່ໂສ້ ບໍ່ໃຫ້ເມືອ. ຮະ? ບໍ່ຢາກຖືໄປ. ບໍ່ຢາກຖືໄປ. ຢ້ານອັນຕະລາຍ. ຢ້ານອັນຕະລາຍ. ເອົາ ເອົາ ດີ ຂາຍນະ ຊົນລົດ ຢ້ານລົດນັ້ນຊົນ. ແມ່ນໆໆ ມັນ ລົດພີ່ນ້ອງເອີຍເນາະ ມັນຫຼາຍເນາະ. ໂດຍ. ລົດຫຼາຍເລີຍພີ່ນ້ອງ ເພາະວ່າບໍ່ຈັກລົດພ່ວງ ລົດ ໂອ້ ຫຼາຍພີ່ນ້ອງເອີຍເນາະ. ໂດຍ ເພາະວ່ານ້ອງວິເພິ່ນຍັງນ້ອຍຢູ່ເນາະ. ໂດຍ ແບບວ່າເວລາຂ້າມທາງຂ້າມຫຍັງຫັ້ນນະ. ນີ້ບ້ານໃນຮອກນີ້ກໍຜູ້ໜຶ່ງເລີຍ ໝົດໜ້າຕານີ້ ບາດໝົດລົມນັ້ນ. ອ້າວ ແມ່ນບໍ່? ຈັກຕຳນັ້ນ ຕຳກັນນັ້ນ ນັ້ນແຫຼະຂ້ອຍຢ້ານ. ໂອ້. ຂ້ອຍຄິດວ່າ ໂອ້ ໃຫ້ຫຼານວ່າ ຢ່າໄປຖືຢ້ານລົດຖີບຫຼາຍ ໄປຍ່າງເອົາ. ໄດ້ເງິນ ບ່າວໃຫ້ເງິນແຕ່ລະມື້ 10,000 ໄປຊື້ເອົາ ຍ່າງເອົາໂລດ. ແບບນັ້ນ ຢ້ານລົດຂອງມັນ. ໂດຍ ໂດຍ ໂດຍ. ຄິດວ່ານັ້ນນະ. ດີແລ້ວຊະ ດີແລ້ວ. ແຕ່ພະນາເຍອະ. ຢ່າເພີ່ມຂີ່ຊະເນາະ. ໂດຍ. ໃຫ້ຂີ່ອ້ອມໆແຖວນີ້ແຫຼະ. ໂດຍ ຂີ່ຫຼິ້ນ ຂີ່ຫຍັງ ຂີ່ບ້ານນີ້ໄດ້. ຂີ່ໃຫ້ມັນອັນນັ້ນເດ້ ໃຫ້ມັນຊິນກ່ອນເດ້ເນາະ. ໂດຍ ໄດ້. ລົດຖີບເດັກນ້ອຍເຮັດ ເຮັດລົມ. ດູແລໄວ້ເດີ ລົດນະເດີ ເອົາໄວ້ຂີ່ຕອນໃຫຍ່ແດ່ເດີ. ເພື່ອເຈົ້າໃຫຍ່ມັນຊິບໍ່ເພກ່ອນບໍ່? ເພກ່ອນ. ຕອນທີໜຶ່ງນັ້ນຍັງບໍ່ຮູ້. ຖ້າເພເພິ່ນຍັງຮູ້ພຸ້ນ. ໂອ້ ນັ້ນແຫຼະ ເພິ່ນຊື້ໃຫ້ ເພິ່ນກະໃຫ້ເຈົ້າເບິ່ງເອົາຫັ້ນແຫຼະ ລົດລາງກະໄດ້ເປັນຂອງເຈົ້າເອງແດ່ເດ້. ເຮືອນຄືກັນແຫຼະເນາະ. ມັນໝ່ອງໃດມັນຮົກ ມັນບໍ່ອັນນັ້ນ ເຈົ້າກໍປັດກວາດໃຫ້ມັນສະອາດສະອ້ານ ຢູ່ສະອາດກິນສະອາດເນາະ ບ່າວແລມໂບ. ໂດຍ ຄືຄົນນີ້ແຫຼະ ຄັນວ່າເຮັດມະຍູດມະຍີດກໍຂີ້ຮ້າຍເນາະ. ເຮົາຮູ້ສຶກວ່າເຮົາດຳໆດິມໆ ເຮົາກໍອາບນ້ຳ ເຮົາກໍຫູກກະຕົນກະໂຕແຫຼະເນາະ ໃຫ້ສະອາດສະອ້ານ ເທົ່ານັ້ນແຫຼະພີ່ນ້ອງ ບໍ່ໄດ້ມີອີ່ຫຍັງດອກເນາະ. ໂດຍ ຄົນເຮົາກໍໄດ້ເນາະ. ເອົາ ມື້ນີ້ພີ່ນ້ອງໄດ້ອັບເດດກໍຊິປະມານນີ້ເດີພີ່ນ້ອງເດີເນາະ. ດີໃຈກັບນ້ອງວິ ບ່າວແລມໂບ ແລ້ວກໍອັນເອື້ອຍບ່າວແລມໂບເນາະ ແມ່ນ້ອງວິເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ທາງລາວກໍໜ້າສົງສານພີ່ນ້ອງເອີຍເນາະ ນັ່ງຢູ່ເທິງໝົດແລ້ວຕອນນີ້ນະ ຮ້ອນບໍ່ໄດ້ເວົ້າແລ້ວນີ້ເນາະ. ໂອ້ຍ ຮ້ອນຊ່ຳອາບນ້ຳລະ. ຮ້ອນຊ່ຳອາບນ້ຳ ຕອນແລງໆກໍໜ້າຊິອາກາດເລີ່ມເຢັນຢູ່ດອກ. ບໍ່ໄດ້ໄປກ້ານຂຽດບໍ່ຕອນກາງຄືນ? ບໍ່ ບໍ່ໄດ້ໄປແລ້ວ ເມຍໄປ. ເມຍໄປລະ. ໃຫ້ເມຍໄປບໍ່? ໂດຍ ເອົາ. ບໍ່ໄດ້ໄປຈັບປາບໍ່? ບໍ່ໄດ້ຈັບປາແລ້ວ. ຄືນ້ອງເອັດບໍ່? ບໍ່ໄດ້ໄປແລ້ວ. ນ້ອງເອັດຄືວ່າໄປຈັບປາແບບດ້ວຍມືເປົ່າ ເນາະ ດ້ວຍມືເປົ່າ ເຂົາມີແຕ່ນານັ້ນໄປ. ເພິ່ນຈັບໄດ້ຫຼາຍໄດ໋ນ້ອງເອັດ ພີ່ນ້ອງເອີຍເນາະ. ໂດຍ. ເປັນປາອີ່ຫຍັງ ປາກາດ ປາອີ່ຫຍັງບຸ ເພິ່ນເວົ້າ. ມັນຫຼາຍປາ ຫຼາຍແນວປາ. ປາໃນກໍມີ. ບໍ່? ໂດຍ ປານິນກໍມີ. ເອີ ໄດ້ການຊະເນາະ. ໂດຍ ຕອນແລກນີ້ລະວ່າຈະໄປ. ໄປລອງເບິ່ງບໍ່? ໂດຍ ໄປລອງເບິ່ງ. ສອງມື້ລະ ສາມມື້ລະຂາດ. ອໍ ຂາດມື້ນີ້ລະ ທາງອ້າຍນີ້ລະຂາດ. ຄືແບບເຮົາມາແຕ່ວຽກແຕ່ງານແຫຼະເນາະ ເຮົາກໍ ໂດຍ ກາງຄືນມາເຮົາກໍຢາກພັກຜ່ອນເນາະ ເຮົາເມື່ອຍເນາະ. ໂດຍ ເຈັບໝົດມື ເຈັບແອວ. ໃຊ້ແຮງພັນໄມ້ເນາະ. ໂດຍ ແມ່ນ ໄມ້ໃຫຍ່ຊ່ຳນີ້ ໄມ້ ຊ່ຳຂານີ້ແມ. ໂດຍ. ເອີ ຊ່ຳນີ້ ນ້ອງວິບໍ່ໄດ້ໄປຊ່ອຍນາບ່າວບໍ່? ຍາມວັນຢຸດ ໄປໂຮງຮຽນເລີຍ ຍາມວັນຢຸດຫັ້ນແຫຼ້ວ. ຕົກເສື້ອກວດ. ເອີ ເບິ່ງແມ່ເນາະ. ເອີ ແມ່ນໆໆ ເບິ່ງແມ່ເພິ່ນ ດູແລແມ່ແຕ່ລະມື້ ເຢັນນ້ຳໃຫ້. ເວລາເພິ່ນຫິວນ້ຳຫິວໃນເນາະ ຍາມນີ້ແຮງຍາມຮ້ອນຈ້ຳເນາະ. ໂດຍ. ແຮງຕ້ອງກິນນ້ຳຫຼາຍໆ ພີ່ນ້ອງເອີຍເນາະ. ໂດຍ ກະຕຸກ ເຢັນໃຫ້ກະຕຸກແລ້ວນ້ຳກ່ອນ. ຊຸມເຈົ້າເຮັດແນວໃດຊະ ອາບນ້ຳໃຫ້ລາວບ່າວ? ອຸ້ມເອົາ. ອຸ້ມລົງມາລຸ່ມພີ້ບໍ່? ເອີ ລົງມາພີ້ ອາບມາພີ້ເລີຍ ອາບຢູ່ໃນເລີຍ. ອໍ ແຕ່ມື້ວານນີ້ອາບ ວານນີ້ອາບ. ມື້ນີ້ບໍ່ອາບ? ເອີ ຍັງມື້ນີ້. ອໍ ຕອນຈັກໂມງຊິອາບໃຫ້ລາວ? ປະມານ 5 ໂມງ. 5 ໂມງ ໂອ້ 5-6 ໂມງພຸ້ນແຫຼະເນາະ. ໂດຍ 5 ໂມງ. ພໍດີມັນຮ້ອນໆ ຮ້ອນ ລີດອາບນັ້ນນອນເລີຍ. ໂດຍ ໂດຍ ໄປຊະ ກັບປະແລ້ວເດີ ມື້ນີ້ໄດ້ມາຫາ ມາອັບເດດໃຫ້ເບິ່ງນຳກັນພີ່ນ້ອງເນາະ. ໂດຍ ດີໃຈນຳເດີ. ໂດຍ. ເອີ ຢູ່ດີມີແຮງ ຊຸມເຈົ້າກໍໄດ້ເດີ. ໂດຍ. ເອີ ຂອບໃຈຫຼາຍໆ. ເອົາ ສະບາຍດີເດີນ້ອງວິເດີ. ສະບາຍດີ. ເອີ ໄປຊະພີ່ນ້ອງ ກັບແລ້ວພີ່ນ້ອງເອີຍເນາະ. ມື້ນີ້ກໍມາຢ້ຽມມາຢາມທາງນ້ອງວິເນາະ ກັບມາເບິ່ງນີ້ແຫຼະ ຫ້ອງ ກັ້ນຫ້ອງໃຫ້ແມ່ນ້ອງວິເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ທາງທີມງານພີ່ນ້ອງເນາະ ມາກະເພິ່ນວ່າຍັງເຫຼືອຢູ່ແຜ່ນໜຶ່ງເພິ່ນວ່າເນາະ ເພິ່ນຊິແອ້ມພີ່ນ້ອງ ຍັງເຫຼືອແຜ່ນເທິງທີ່ດຽວເພິ່ນປິດຫຍັງກໍແລ້ວຮຽບຮ້ອຍແລ້ວນະພີ່ນ້ອງເນາະ. ມື້ອື່ນເພິ່ນວ່າໜ້າຊິເກັບງານເພິ່ນວ່າພີ່ນ້ອງເອີຍເນາະ. ໄວເຕີບໄດ໋ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເດີ ທີ່ຕິດຕາມເດີ ແລະເປັນກຳລັງໃຈໃຫ້ເຮົາມາຕະຫຼອດເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະທາງຕ່າງປະເທດນຳ. ຂອບຄຸນຫຼາຍໆເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ໄປແລ້ວ ສະບາຍດີພີ່ນ້ອງ ໄປພໍ້ກັນໃໝ່ເດີ.